ລາວ-ຫວຽດນາມຮ່ວມຈັດກິດຈະກຳມິດຕະພາບ ພ້ອມມອບເຄື່ອງຊ່ວຍເຫຼືອ 103 ລ້ານກີບໃຫ້ເມືອງຈຳປາສັກ. ວັນທີ 1 ສິງຫາ 2026 ຄະນະອາສາສະໝັກຊາວໜຸ່ມລະດູຮ້ອນ ກຸ່ມ 49 ເພື່ອຮອຍຍິ້ມຂອງເດັກ ແລະ ສະຫະພັນຊາວໜຸ່ມນະຄອນໂຮຈິມິນ ຈຳນວນ 30 ຄົນ ໄດ້ຮ່ວມກັບຄະນະຊາວໜຸ່ມປະຊາຊົນປະຕິວັດລາວເມືອງຈຳປາສັກ ຈັດກິດຈະກຳມິດຕະພາບລາວ-ຫວຽດນາມ ເພື່ອສືບສານສາຍພົວພັນອັນດີງາມຂອງສອງປະເທດ. ໃນໂອກາດນີ້, ຄະນະອາສາສະໝັກໄດ້ມອບເຄື່ອງພັດລົມ, ແຜ່ນໂຟມ, ຫຼອດພະລັງງານແສງຕາເວັນ, ນົມ ແລະ ທຸງຊາດລາວ ລວມມູນຄ່າກວ່າ 103 ລ້ານກີບ ເພື່ອສະໜັບສະໜູນໂຮງຮຽນ ແລະ ຊຸມຊົນໃນເມືອງຈຳປາສັກ. ນອກຈາກນັ້ນຍັງໄດ້ຈັດພິທີພົບປະມິດຕະພາບ, ຈັດກິດຈະກຳຮ່ວມກັບນັກຮຽນ 200 ຄົນ, ມອບໃບກຽດຕິຄຸນໃຫ້ອາສາສະໝັກທັງ 30 ຄົນ ແລະ ຈັດພິທີບາສີສູ່ຂວັນ ຕາມຮີດຄອງປະເພນີລາວ ເພື່ອສະແດງມິດຕະພາບອັນແໜ້ນແຟ້ນລະຫວ່າງຊາວໜຸ່ມລາວ-ຫວຽດນາມ. ຢ່າລືມກົດໄລ, ກົດແຊ ແລະ ກົດ Subscribe ເພື່ອຕິດຕາມຂ່າວຕໍ່ໄປ. ທີ່ນີ້ ຈຳປາໃໝ່.